ວິນາທີມາໄລແສນຂອງນ້ອງທິດາລາວ ປິວໂບກສະບັດຢູ່ບົນເວທີໃຫຍ່ຂອງສຽງວິຫົກ ສ້າງກະແສຄວາມຮືຮາໃຫ້ກັບບັນດາ FC ແຟນຄລັບ ຜູ້ທີ່ຢູ່ໜ້າງານ ແລະ ກະຮັບຊົມທາງອອນລາຍ. ທັກທາຍສະບາຍດີ FC ທຸກໆທ່ານກັນແລ້ວກັນ, ມາພົບມາພໍ້ກັນຄລິບນີ້ຕອນເຊົ້າ ອີກຄລິບໜຶ່ງ ທ່ານຜູ້ຊົມ FC ແຟນຄລັບເນາະ. ຄລິບທີສອງນີ້ກໍເປັນຄລິບກ່ຽວກັບນ້ອງທິດາລາວໄດ້ໄປງານຮັບເຊີນເປີດລະດູການຂອງສຽງວິຫົກ. ກ່ອນຈະໄປກະສ້າງກະແສຮືຮາບໍ່ແມ່ນນ້ອຍໆ, ມາໄລແສນແຕກ ພາຍໃນ 1 ເດືອນ ການເຂົ້າມາເປັນໝໍລຳເຕັມໂຕ. ທ່ານຜູ້ຊົມ FC ແຟນຄລັບ, ນີ້ມັນເປັນນິມິດໝາຍທີ່ດີສຳລັບເຈ ເບົາລາວ ຄິດວ່າບ່າວພູ ສີວິໄລ ກັບແມ່ເຜິ້ງ ຄົງຈະຮັບສະພາບນີ້ບໍ່ໄຫວ. ໃຜຈະໄປຄິດ ໃຜຈະໄປຝັນວ່າທຸກສິ່ງທຸກຢ່າງມັນຈະມາໄວຂະໜາດນີ້, ເຫັນບໍ່? ຖ້າຫາກວ່າຂອງທີ່ມັນແມ່ນ ມັນຈະບໍ່ໃຊ້ເວລາດົນ. ສັງເກດເບິ່ງບອສໂຈປັ້ນອຸ້ງອິງນະ, ບໍ່ໄດ້ປັ້ນຍາກປັ້ນຊາໃດ. ບອສໂຈກໍຍັງງົງວ່າທຸກສິ່ງທຸກຢ່າງຄືມັນມາໄວແບບປຸບປັບ, ຮັບສະພາບເກືອບບໍ່ໄດ້. ບ່າວພູ ສີວິໄລ ກັບແມ່ເຜິ້ງກໍຄືກັນ, ບາງຄັ້ງກໍຍັງວ່າງົງໃດ, ຕັ້ງຄຳຖາມໃນຕົວເອງ, ນີ້ກູຝັນໄປຫຼືບໍ່? ເຂົ້າວົງການບໍ່ຮອດເດືອນ ມາໄລແສນແຕກ, FC ແຟນຄລັບຫຼັ່ງໄຫຼກັນໄປໃຫ້ກຳລັງໃຈໜ້າເວທີ, ປານວ່າເວທີນີ້ເປັນຂອງຕົນເອງ, ປານວ່າວົງໝໍລຳນີ້ເປັນຂອງຕົນເອງຊ້ຳ, ດ້ວຍຊ້ຳໄປ. ຈົນວ່າບອສນຸຮັບເອົາມາໄລຢູ່ໜ້າເວທີ ຊ່ວຍນ້ອງອາອາຍຈົນບໍ່ຫວັ່ນບໍ່ໄຫວ, ຈົນວ່າພໍ່ພູເຫັນແລ້ວວ່າບອສນຸກໍດູແລບໍ່ໄຫວແລ້ວ, ຈົນໄດ້ຍ່າງເຂົ້າມາ. ສະຫຼຸບແລ້ວຕ້ອງໄດ້ໃຊ້ຜູ້ດູແລສອງຄົນດູແລນ້ອງທິດາລາວມື້ວານນີ້ນະ. ທ່ານຜູ້ຊົມ FC ແຟນຄລັບ, ອັນນີ້ມັນເປັນເລື່ອງທີ່ໜ້າເຫຼືອເຊື່ອຫຼາຍແໝ. ເອົາ ບໍ່ເວົ້າຍາວ, ໃຫ້ທຸກຄົນໄປເບິ່ງຄລິບຄລິບນີ້ສາກ່ອນ, ຫຍິບເອົາຂອງຜູ້ນັ້ນ ຫຍິບເອົາຂອງຜູ້ນີ້ມາຕໍ່ໃສ່ກັນ, ເປັນເລື່ອງເລື່ອງໜຶ່ງ, ເຫດການທີ່ມັນເກີດຂຶ້ນທັງດ້ານໜ້າເວທີ ແລະ ວິນາທີຂອງມາໄລແສນໃຫ້ນ້ອງທິດາລາວ, ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມພ້ອມໆກັນເລີຍ. ເຫັນບໍ່ລະ? ອະອາຍກັບທິດາມາຢືນຮຽງຄູ່ກັນ ອະອາຍກໍບໍ່ທຳມະດາ ອາດຈະເປັນມາໄລແສນ ຫຼາຍໆພວງ ຫຼາຍສີສັນ ເຕັມລາກໄປເລີຍ ອະອາຍກໍໄດ້ ທັງເອື້ອຍທັງນ້ອງ ໂດ່ງດັງປ່ຽງປັງ ເງິນຄຳຫ້ອຍເຕັມຄໍ ທັງທິດາທັງອະອາຍ ນັ່ງເກັບເອົາທິບທີ່ເຂົາເຈົ້າມາໃຫ້ໜ້າເວທີບໍ່ຫວັ່ນບໍ່ໄຫວ. ນ້ອງທິດາເກັບແລ້ວກໍຍື່ນໃຫ້ບອດນຸ ເກັບແລ້ວກໍຍື່ນໃຫ້ບອດນຸ ທັງເປັນພວງໃຫຍ່ ທັງມາໄລມື ຈົນວ່າພໍ່ພູເບິ່ງແລ້ວ ໂອ້ ເບິ່ງທ່າແລ້ວຄືຊິບໍ່ໄຫວ ແລ່ນເຂົ້າມາຢືນຄຽງຄູ່. ສະຫຼຸບໃຊ້ສອງຄົນຈຶ່ງເອົາຢູ່ມື້ວານນີ້. ມາໄລນະພວງແສນຕ່າງຫາກ ແລ້ວພວງໝື່ນບັກຫຼາຍໆ. ສະຫຼຸບແລ້ວເຈບໍ່ລາວກ້າຟັນທົງໄດ້ວ່າ 100 ກວ່າລ້ານກີບ ບໍ່ຕ່ຳກວ່າ 110 ກວ່າລ້ານກີບ 110 120 ລ້ານກີບນີ້ແຫຼະ ບໍ່ຕ່ຳກວ່າສ່ຳນີ້ແຫຼະ ຕາມທີ່ການຄາດຄະເນ. ອັນນີ້ຍັງບໍ່ນັບອັນມາໄລຕິດມືໃດ໋ ມາໄລຕິດມືນີ້ເຈບໍ່ລາວກໍວ່າຫຼາຍພັນເຕີບແຫຼະ ມື້ຄືນນີ້ນະ. ມັນເປັນເລື່ອງລາວມະຫັດສະຈັນແໝ ເອົາເບິ່ງໂລດວ່າວົງໃດກຳລັງຢັ່ງເຊີງຢູ່ຕໍ່ນີ້ໄປນີ້. ຄັນຖ້າເຈົ້າບໍ່ຮີບຈອງຄິວງານນ້ອງທິດາລາວຊ່ວງນີ້ ແລະເຈົ້າຈະຫາຄິວງານຂອງນ້ອງທິດາລາວຍາກຂຶ້ນກວ່າເກົ່າ. ຖ້າເປັນໄປໄດ້ເຈົ້າຈອງໄວ້ແຕ່ຕອນນີ້ ຄິວງານຍັງວ່າງ. ອີກ 2-3 ເດືອນຂ້າງໜ້າ ຖ້ານ້ອງໂດ່ງດັງແບບນີ້ນະ ກະແສຍັງເປັນແບບນີ້ນະ ຫາຄິວງານຍາກ. ເຫັນຄລິບເຫດການມື້ວານນີ້ ໃນຖານະທີ່ຂ້ອຍເປັນຄົນລາວຄົນໜຶ່ງນະ ນ້ຳຕາຍ້ອຍປົກໆ. ຂະໜາດບ່າວພູນີ້ນະ ພາກພູມໃຈນະ ຈົນເຮັດຄລິບໜຶ່ງອອກມານະ ເຮັດຄລິບຕອນລູກໆເຕົ້າໆຈະຂຶ້ນເວທີນະ ແລ້ວເອົາໄປໃສ່ກັບເພງທີ່ເພິ່ນເກົາກີຕານະ. ຂ້ອຍຮູ້ໂລດວ່າບ່າວພູລາວຄິດຫຍັງຢູ່. ລາວຄົງຈະຄິດວ່າ ນີ້ກູຝັນໄປຫວາ. ລາຍລະອຽດຄືຄລິບໜ້າ ເຈບໍ່ລາວຊິມາເວົ້າເລື່ອງນີ້. ເຫັນບ່າວພູໂພສເຄື່ອນໄຫວມື້ເຊົ້ານີ້ ຫຼັງຈາກທີ່ຄອນເສີດຈົບລົງໄປແລ້ວ. ທ່ານຜູ້ຊົມ FC ແຟນຄລັບ ຕ້ອງຝາກຝັງຄລິບນີ້ເອົາໄວ້ສ່ຳນີ້ກໍແລ້ວກັນ. ໃຫ້ກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດຄລິບດີໆແບບນີ້ຕະຫຼອດໄປ. ມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ສົ່ງຂ່າວມາແລກປ່ຽນບົດຮຽນນຳກັນ. ຢ່າລືມວ່າປັດຈຸບັນນີ້ FC ຂອງນ້ອງທິດາ ຢູ່ລາວ ຢູ່ໄທ ແລະກໍຢູ່ເມກາພ້ອມ ເພາະວ່າເຈບໍ່ລາວລົງຄລິບແລ້ວກໍແທັກໄປໃຫ້ກຸ່ມຄົນລາວທີ່ຢູ່ເມກາ. ມີກຸ່ມຄົນລາວຢູ່ເມກາເຂົ້າມາເປັນ FC ບັກຫຼາຍໆເລີຍ ທ່ານຜູ້ຊົມເອີຍ. ຝາກຝັງໄວ້ສ່ຳນີ້ເດີ. ສະບາຍດີ.